ບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ມາພົບພໍ້ອີກແລ້ວ ສາວນາງບ້ານດົງໝາກແງວ ພໍ່ແມ່ພີ່ນ້ອງ. ສາວນາງຊິໄປຊື້ລູກຊີ້ນ ຊື້ອັນນັ້ນມາຈາມຂາຍຢູ່ບ່ອນເຮືອນດີ ບ່ອນເຮືອນກຳ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພເວົ້າຜິດ ບ່ອນເຮືອນກຳ ເພາະວ່ານ້ອງຂອງສ່ຽວເພິ່ນໄດ້ລູກ ສາວນາງກໍເລີຍຂາຍ ແບບວ່າຄົນມາຢ້ຽມມາຫຼິ້ນນຳເພິ່ນ ແລ້ວມັນກໍມາຫຼາຍເດັກນ້ອຍ ສາວນາງກໍເລີຍເອົາມາຂາຍ ພໍ່ແມ່ພີ່ນ້ອງ. ສະບາຍດີ. ໂດຍ ນັກຮຽນ ພໍ່ແມ່ພີ່ນ້ອງ ເພິ່ນໄປໂຮງຮຽນ ລົດຫັ້ນສາວນາງບໍ່ໄດ້ເອົາມາເຮືອນ ເບິ່ງ ສາວນາງຊິຖ່າຍໃຫ້ເບິ່ງ ຫົນທາງອອກຈາກບ້ານສາວນາງ ເພິ່ນແປງໃໝ່ ພໍ່ແມ່ພີ່ນ້ອງ. ສາວນາງກໍເລີຍໄປຍາກ ສາວນາງກໍເລີຍບໍ່ໄດ້ເອົາມາ ສາວນາງກໍເລີຍປະແມ່ນຢູ່ນອກກ່ອນ ຖ້າເບິ່ງມັນໄປສຳບາຍ ສາວນາງຈັ່ງຊິຖືມາ. ເພິ່ນແປງໃໝ່ເລີຍ ຫົນທາງເພິ່ນແປງໃໝ່ ມັນກະຍັງກະລຸກກະລັກ ພໍ່ແມ່ພີ່ນ້ອງ. ອັນນີ້ເພິ່ນເຮັດຄອງໃຫ້ນ້ຳໄຫຼ ວ່າອັນນີ້ມັນກະໄຫຼລົງມາ ນີ້ມັນກະຊິໄຫຼລົງໄປຫາເຮືອນສາວນາງພຸ້ນເດ້ນີ້. ນ້ຳນີ້ຫາຄັນໄຫຼນີ້ ຖັງໄປພຸ້ນເລີຍເດ້ນີ້. ນາງຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ປົກກະຕິຄັນເພິ່ນບໍ່ແປງ ມັນກະຍາກກວ່ານີ້ ແຕ່ອັນນີ້ມັນກະຍັງຍາກຢູ່ ເພາະວ່າມັນດິນຍັງບໍ່ແຈບ ພໍ່ແມ່ພີ່ນ້ອງ. ທາງອອກມາຈາກເຮືອນສາວນາງ ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ໂອ້ ມັນກະຍັງບໍ່ແຈບ ແຕ່ມັນຢາກໄປຍາກນະນີ້. ພໍໄປໄຫວຢູ່ ພໍ່ແມ່ພີ່ນ້ອງ. ໂອ້ ມີບ່ອນໜຶ່ງມັນແບບຂີ້ຕົມຫຼາຍ ນາງໄປບໍ່ໄດ້. ລູກສາວຫຼ້າ ຢາກອາຍກ້ອງແລ້ວ ເພິ່ນໃຫຍ່ແລ້ວ ໃຫຍ່ສາວກະແຮງບໍ່ອາຍແລ້ວ. ຖ່າຍໃຫ້ FC ເບິ່ງ ວ່າໄປທາງໃດ ໄປໂຮງຮຽນແຕ່ລະມື້. ເຈົ້າຮຽນຮອດໃສແລ້ວ ມາຖາມດູ. ປ້າ ຢາກອາຍກ້ອງ ພໍ່ແມ່ພີ່ນ້ອງ. ສາວນາງຢາກຖາມເພິ່ນ ເພິ່ນອາຍກ້ອງ ເພິ່ນໃຫຍ່ ເພິ່ນບໍ່ຢາກເຂົ້າ. ນີ້ ທາງຂ້າງນີ້ກະເຮືອນຜູ້ໃຫຍ່ບ້ານ. ນາງຊິລົງຕະຫຼາດຊິໂນພຸ້ນແຫຼະ ພໍ່ແມ່ພີ່ນ້ອງ ໄປຊື້ລູກຊີ້ນມາສຽບຂາຍ ພໍໄດ້ເງິນເລັກໆນ້ອຍໆ ເພາະວ່າມັນຊ່ວງນີ້ມັນພາຍຸເຂົ້າ ຝົນຕົກ. ສາວນາງກະຈັກທາງຫາ ເພາະວ່າໜໍ່ໄມ້ກັບກະຫວງກະຫາມ ມັນກະໄປຫາຍາກ ພໍ່ແມ່ພີ່ນ້ອງ. ນາງກະເລີຍຊິອາໄສເອົາແບບຊີ້ແຫຼະ ໄດ້ເລັກໆນ້ອຍໆກະຢ່າມັນ ພໍໄດ້ມາສູ່ລູກກິນ. ນີ້ເພິ່ນແປງ ຄັນຖ້າວ່າມັນແຈບແລ້ວມັນກະຊິໄປໄດ້ຢູ່. ນາງເອົາມາບໍ່ໄດ້ ໄປຄາຂີ້ຕົມຢູ່ຫັ້ນ ໄປຮອດສາວນາງກະໃສ່ໃຫ້ເບິ່ງ. ແຖວນີ້ພໍໂອເຄຢູ່ ໄປໄດ້ຢູ່ ພໍ່ແມ່ພີ່ນ້ອງ ເພາະວ່າມັນຕົມບໍ່ຫຼາຍ. ໄກເຕີບເດ້ນີ້ ຈາກເຮືອນສາວນາງ. ນີ້ ມັນເລະແບບຊີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າສາວນາງປັດຄົນນ້ອຍ ປັດຄົນເຕ້ຍເນາະ ມັນກະເລີຍໄປຍາກ. ສາວ ມ.1 ລູກສາວຫຼ້າແຂກນ້ອຍເພິ່ນ ແຕ່ຈັກເພິ່ນຮຽນພາສາຫຍັງ ພາສາອັງກິດເພິ່ນຮຽນແລ້ວບໍ່? ໄດ້ຈັກໂຕແລ້ວເດ້ ໄປໂຮງຮຽນນີ້? ອາຍຫຍັງ? ອາຍ ປັດອາຍກ້ອງບາດນີ້. ນີ້ແຫຼະນີ້ ພໍ່ແມ່ພີ່ນ້ອງ ສາວນາງມາບໍ່ໄດ້ນີ້. ຊິມາຈັ່ງໃດ ຊິໄປທາງໃດນີ້ ສະພາບ. ໂອ້ ສາວນາງຊິຂີ່ແບບໃດ ແຕ່ຍ່າງໄປນີ້ຍັງຊິບໍ່ມີທາງໄປແລ້ວ ພໍ່ແມ່ພີ່ນ້ອງ. ໂອ້ ແປງທາງບັດຍາມຝົນຕົກພຸ້ນ. ຍາມມັນແດດພັດບໍ່ແປງ ເບິ່ງເອົາສະພາບ ພໍ່ແມ່ພີ່ນ້ອງເອີຍ ທາງໄປກໍບໍ່ໄດ້. ໂອ້ ເລະ ສາວນາງຈົນຊິຍ່າງກໍຍັງບໍ່ມີທາງໄປເລີຍ. ໂອ້ ສາວນາງຂາຕຶງໆ ວານນີ້ ແຕ່ຢາກຫົວເດ້. ສາວນາງມາຮອດນີ້ ສາວນາງໄປບໍ່ໄດ້ ກັບຄືນ. ໂອ້ ມັນໄປບໍ່ໄດ້ຈັກດີ້ເລີຍ ໃນເຮືອນປະດວງຫາ ຄົນຍ່າງກໍຍັງບໍ່ໄດ້ ຖືກເລກຍ່າງບາດນີ້. ມາຮອດທາງ ໂຮງຮຽນ ສາວນາງກໍຊິໄປສົ່ງຢູ່ໂຮງຮຽນເລີຍ. ທາງ ຕູບບ່ອນສາວນາງຊື້ເຄື່ອງມາຂາຍ ພໍ່ແມ່ພີ່ນ້ອງ ນັ່ງຕູບອັນນີ້ແຫຼະນີ້. ເຮີ້ຍ ລົດຫາປະຢູ່ພີ້ເລີຍ ເມືອບໍ່ໄດ້ຈັກຂະຫຍັບ. ມາເບິ່ງໝໍກຳໝໍເວນ ຖ່າຍໂລດແລ້ວ ມາເບິ່ງຄົນນ້ອຍ. ອັນນີ້ກຳລັງງາມ ແຂ້ວກະແດງດີຊີກຊ່ຳໜູ. ໂຢ ເດ້ ຫຼານນ້ອຍກໍໄດ້ ພໍ່ແມ່ພີ່ນ້ອງ ຫາກໍໄດ້ສອງຄືນ. ສາວນາງຫາບໍ່ໄດ້ມານອນເຝົ້າດອກ ມາຢູ່ແຕ່ກາງເວັນ ມາຫາຂາຍເຄື່ອງໄດ້. ກິນເຂົ້າກັບຫຍັງນະ? ອຶບ ອຶບ ບໍ່ໃຫ້ເນາະ ມື້ນີ້. ອຸ່ນແລ້ວແຫຼະ ບໍ່ເບິດເນາະ. ໂອ້ຍ ໃຜມາກະຄືນບໍ່ໄດ້ມີຄົນເນາະລະ ຄືນນີ້. ສາມໄມ້ 10 ຄືນໂລດ ຖືວ່າໄດ້. ມຶງຂາຍແລ້ວ ກູຊິເມືອແລ້ວ ບັດນີ້ອຸ່ນແລ້ວລະ. ຂາຍຫຍັງ ກູຊິລົງຊິນອນ ປານນີ້ແຫຼະ. ໂອ້ ຄົນມາບັດນີ້ຫຼາຍໆ ຈັກເຂົາເຮັດຫຍັງບຸນບັນ ພາກັນມາຢ້ຽມຄົນໃນໂລກ ຫຼາຍແຮງ. ທາງນີ້ກໍເຄື່ອງຂາຍນີ້ ນາງມານີ້ ມາຂາຍເຄື່ອງໃຫ້ລູກໃຫ້ຫຼານແຖວນີ້ແຫຼະ. ເມືອແລ້ວບໍ່ເຈ້? ໄປໄວມາໄວແທ້. ຫຼາຍ ພາກັນມາຫຼິ້ນມາເຝົ້າຜູ້ຢູ່ກຳນີ້ແຫຼະ ແມ່ນ້ອງ. ນາງກໍມາຂາຍຂະໜົມ ຂາຍຂະໜົມ ຂາຍລູກຊີ້ນ ຮອດດອກ ນາງກໍໄດ້ ທັງຂາຍໝາກເຜັດພ້ອມ ພວກນາງ. ໝາກເຜັດກໍມີຢູ່ນອກ ພວກໝາກເຜັດ ອັນຍັງເຫຼືອໝາກເຜັດຢູ່ພຸ້ນ ຢູ່ພີ້ຫັ້ນຂາຍອັນນັ້ນ ຂາຍຂະໜົມ ຂາຍລູກຊີ້ນ ຮອດດອກ ຊື້ມາເລີຍ. ຢູ່ນອກລະຂາຍໝາກເຜັດ ຢູ່ນອກຫັ້ນກົບກໍມີ ມີໝາກເຜັດ ມີຈິຫຼໍ່ຢູ່ນອກນີ້. ຢາກໄດ້ກົບ ກົບກໍບໍ່ມີ ກົບກໍໄດ້ແຕ່ຈິຫຼໍ່ກັບອັນນີ້. ຢາກໄດ້ກົບບໍ່ມີ. ມີໝາກເຜັດ ມີຈິຫຼໍ່ນີ້ ນາງກໍຂາຍຢູ່ໃນນຳ ພໍໄດ້ເງິນໃຫ້ແຂກນ້ອຍໄປໂຮງຮຽນ. ອັນນີ້ເນາະ ພໍ່ແມ່ພີ່ນ້ອງ ມື້ນີ້ກະສາວນາງກະບໍ່ມີຫຍັງຫຼາຍ ກະມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ຊີວິດການໄປການມາສາວນາງເປັນຈັ່ງໃດ ມາຈັ່ງໃດ. ສາວນາງກະວັນນີ້ແຫຼະ ພໍ່ແມ່ພີ່ນ້ອງ ຫາຊື້ຂະໜົມ ຊື້ລູກຊອກລູກຊີ້ນມາຂາຍບ່ອນນ້ອງຂອງສ່ຽວຢູ່ກຳນີ້ແຫຼະ. ເພາະວ່າຢູ່ປະເທດລາວເຂົາແບບວ່າຢູ່ກຳແບບກິນນ້ຳຮ້ອນອາບຮ້ອນ ພໍ່ແມ່ພີ່ນ້ອງ. ເຝົ້າກັນແບບປະມານຢູ່ 10 ຄືນ 10 ປາຍຄືນແບບຊີ້ແຫຼະ ພາກັນມາຫຼິ້ນມາຫົວນຳກັນບຶນໆ ແລະ ລູກຫຼານຊື້ກິນ. ສາວນາງກໍພໍໄດ້ລ້ຽງງົວນຳ ແລ້ວກໍຂາຍຂະໜົມເຂົ້າຕົ້ມນຳ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ ສາວນາງກໍຊິຝາກທາງພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ສ່ຳນີ້ ກໍຖ້າຕິດຕາມອີກຄລິບໜ້າວ່າສາວນາງໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງຊິລາໄປແລ້ວ ກາບສະບາຍດີ.